ບາຍດີ ມື້ນີ້ບ່າວນ້ອຍຈະມາຫາປາສູ່ກິນ. ອັນນີ້ຄືເບັດເນາະ ເບັດເດ້. ເລີ່ມແລກເລີຍ ເຮົາກໍກິນນ້ຳກ່ອນ ຫິວນ້ຳ ເປັນຄົນຕ້ອງກິນນ້ຳ. ອັນດັບສອງ ເຮົາກະດັງໄຟເລີຍ ປາມັນຕ້ອງໄດ້. ເມື່ອເຮົາດັງໄຟແລ້ວ ຕິດບໍ່ຕິດກະຊ່າງແມ່ມັນ ເຮົາຈະມາເຮັດເບັດຕໍ່. ເຮັດງ່າຍໆເລີຍເນາະ ນີ້. ອັນນີ້ເປັນເບັດ. ຕອນນີ້ເບັດບ່າວນ້ອຍກໍແລ້ວເປັນທີ່ຮຽບຮ້ອຍ. ງ່າຍໆ ສະໄຕບ້ານນາ ໂຮມກັບໂຕນີ້ ປ້ອມມັນເນາະ. ນອກຈາກນີ້ເຮົາກໍມາຂຸດຂີ້ກະເດືອນ ເອົາແຖວໃກ້ໆໜອງເລີຍ ເປັນເຫຍື່ອ. ຫຼັງຈາກເຮົາກາງເປດົນ ອ້າວ ຫຼຸດອີກລະ. ຫຼັງຈາກເຮົາເຮັດລິ້ນມາດົນ ຕ້ອງໄດ້ອາຫານທ່ຽງ ກາງເປໄວ້ຖ້າແລ້ວ ກິນແລ້ວນອນ. ນີ້ ນີ້ ຊ່ອຍວຽກ ບັກຊ່ອຍວຽກ ກັບໄປພຸ້ນ. ເລີ່ມມ່ວນແລ້ວ ເລີ່ມມ່ວນແລ້ວ ໂຊຄັກ ບັກດຳນັ່ງດີໆ. ອໍ ກີ້ນີ້ ປາກຳລັງກິນຄັກເນາະ. ກິນອີກລະ ມັນດຶງໃສ່ຕໍໄມ້ຫຼາຍ. ເອົາ ອາຫານເຄືອປາເຄືອໝາພ້ອມ. ຕົວນີ້ເກາະແລ້ວ ບ່າວນ້ອຍປ່ຽນແຜນເນາະ ຕຶກໄປໄກກວ່າເກົ່າ ປາໃຫຍ່ມັນຈະຢູ່ເລິກແດ່ ສາຍເບັດຄ່ອນຂ້າງສັ້ນ. ຕອນນີ້ເພິ່ນຕອດຢູ່ ອາດຈະແມ່ນປານ້ອຍຫຼືປາໃຫຍ່ ລຸ້ນກັນ. ຂາວດຳ ກິນແລ້ວ ກິນແລ້ວ. ໂອ້ຍ ເພິ່ນສະຫຼາດເນາະ ປານກິນແລ້ວເພິ່ນກໍແລ່ນໄປໃສ່ໃໝ່. ຖືກຫຍັງດຳ? ຈາກທີ່ວ່າເອົາມາຊ້ອມ ຊິໃຫ້ໃຊ້ວຽກໄລ່ແບ້ໄລ່ງົວ ມັນກາຍມາເປັນໂຕສໍ້ເລີຍບາດນີ້ ມາຍາດກິນອາຫານປານຳກັນ. ປາທີ່ເຮົາປ່ອຍກໍມີຫຼາຍເນາະ ປ່ອຍຫຼາຍປະເພດລົງນີ້ ແຕ່ນ້ຳມັນກໍບໍ່ເລິກ ນ້ຳພຽງເອິກ. ນ້ຳ ຮັບແຕ່ນ້ຳຝົນເນາະ ມັນຢູ່ບໍ່ຮອດປີ ປະມານເດືອນ 12 ຫຼືເດືອນ 1 ມັນກະບົກເບິດ ເລີຍທຳການຂຸດໃໝ່ ຂຸດລົງອີກຈັກ 2 ແມັດ ຫຼືແມັດໜຶ່ງ ຖ້າຂຸດໄດ້ ເພາະມັນເປັນຫີນເນາະ ເປັນຫີນແບບນີ້ ຫີນອ່ອນ ອາດຈະຂຸດກວ້າງອອກ ແລ້ວກະຂຸດລົງລຸ່ມອີກ ເອົາດິນໂຕນີ້ໄປຖົມຢູ່ບ່ອນຄອກງົວກັບບ່ອນທີ່ຈະປຸກບ້ານສວນ. ມາຕຶກປາກັນຕໍ່ ລົມວອຍໆເນາະ ເພິ່ນກ່ຽວເຂົ້າ ທາງນັ້ນກະກຳລັງປັ່ນເຂົ້າຢູ່ ສຽງປັ່ນເຂົ້າ. ໂຕໃຫຍ່ມາລະ ເມື່ອກີ້ນີ້ປາຄືປານິນນະ ປາຫຍັງວະ ທີ່ມັນກິນ ປາເຂັງເນາະ ປາເຂັງໃຫຍ່ ປາເຂັງໃຫຍ່ ປາເຂັງພັນ. ໂອ້ ໂຕນີ້ຄືຊິໃຫຍ່ ໂອ້ຍ ນີ້ມີປາດຸກພ້ອມ. ພໍດີແຫຼະ ປີ້ງ. ເບິ່ງຄວາມອຸດົມສົມບູນຂອງເພິ່ນເນາະ ທ້ອງປານວ່າໄຂ່ຢູ່. ຈະເປັນປາດຸກພັນເນາະ ມາປ່ອຍໃສ່ໜອງ ມັນກະຄ້າຍໆປາດຸກນາ ສີເຫຼືອງ. ເອົາ ຕົ້ມເບິ່ງ. ຕອນນີ້ກະຮູ້ສຶກວ່າຕຶກງ່າຍແລ້ວເນາະ ເພາະເຮົາເກືອມັນ ປາມັນກະມາແລ້ວ ຕອດແລ້ວ ຕອດແລ້ວ. ມາລຸ້ນວ່າຊິເປັນໂຕຫຍັງ ໂຕປາຫຍັງ. ຢາກໄດ້ປາໄນຄຳເນາະ ປາໄນຄຳປະມານ 3-4 ນິ້ວ ມັນກິນອາຫານດີ ແລະ ໃຫຍ່ກ່ອນໝູ່. ອັນທີ່ຈິງບ່າວນ້ອຍມັກເນາະ ຕຶກປານີ້ ແຕ່ວ່າບໍ່ມີເວລາໄປຕຶກ ມັກຕຶກເບັດເຫຍື່ອປອມ ປະເພດພວກຕຶກປາຄໍ່ ປາໂດ ແຕ່ວ່າແຖວນີ້ບໍ່ຄ່ອຍມີດອກປາໂດ ຄືທາງຝັ່ງໄທເພິ່ນເນາະ. ກະເປັນເບັດລຸ້ນເກົ່າ ກໍເຮັດງ່າຍໆເນາະ ເອົາສາຍກັບໝາກເບັດມາຜູກໃສ່ ແລ້ວກະປ້ອມກະຫາເກີບຫາຟອງແຖວນີ້ໃສ່ເອົາ ໃຫ້ມັນຟູກໍພໍເນາະ. ແຕ່ບາງທີ່ເພິ່ນເຄີຍຫັກເອົາຫຍ້າຂິວເນາະ ກ້ານຫຍ້າຂິວກໍໄດ້. ອັນນີ້ເວົ້າໄປນຳເນາະ ຕຶກໄປນຳ ມ່ວນໆ ຢູ່ໃກ້ໆກັນແມັດດຽວ. ແຕ່ແມ່ນປາລ້ຽງມັນກໍບໍ່ກິນດອກເນາະ ອັນນີ້ປາລ້ຽງ. ເອົ້າ ຈັ່ງແມ່ນດື້ຄັກເຈົ້ານີ້. ເອົ້າ ສະບາຍດີທ່ານຜູ້ຊົມແດ່ ດຳ ສະບາຍດີທ່ານຜູ້ຊົມ. ແຕ່ທີ່ຈິງບ່າວນ້ອຍເປັນຄົນຕະຫຼົກເດ້ ແຕ່ວ່າເກີດມາບໍ່ຕະຫຼົກຊື່ໆ. ຍັງຊິມີຫຼາຍໆລາຍການຢູ່ ອັບຄລິບໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນຫຼາຍລາຍການ. ວ້າ ທ້າວດຳລຸຍນ້ຳເລີຍ ບໍ່ເຄີຍພໍ້ປາມັນ ສໍຄັກ. ເຮົາກໍບໍ່ຮູ້ຊິຕັ້ງຊື່ເພິ່ນແນວໃດເນາະ ຍັງບໍ່ທັນຕັ້ງຊື່ ເຫັນສີດຳກໍເລີຍເອີ້ນທ້າວດຳເລີຍຊະ. ທ່ານຜູ້ຊົມມີຊື່ໃຫ້ເພິ່ນບໍ່? ລອງຄອມເມັນມານະ ຄອມເມັນມາໃຫ້ບ່າວນ້ອຍເອີ້ນເພິ່ນດູ. ທ້າວດຳ ທ້າວດຳ ຂໍຊື່ນຳທ່ານຜູ້ຊົມໃໝ່ເດີ. ເອົາຊື່ຕ່າງປະເທດບໍ່? ທ້າວລັກກີ້. ປາດຸກນີ້ເຮົາໃສ່ຂີ້ກະເດືອນ ແລ້ວປາດຸກມັກກິນແໝ ເບິ່ງທ້ອງມັນ ລຸຍຢູ່ ສະແດງວ່າສົມບູນແຮງ ທ້ອງໃຫຍ່. ນີ້ພໍແລ້ວເນາະ ປາໄນຄຳ ໃຫຍ່ເຕີບ. ມາກະຈະມັນຄັກ ທ້ອງ 3 ນິ້ວເນາະ ປາ 3 ເດືອນ 9 10 ພໍເດືອນ 8. ຕົວນີ້ເຮົາຈະປ່ອຍປາໃຫ້ມັນໃຫຍ່ກ່ອນ ໃຫຍ່ໄວປານ. ຕາຍ. ລອງປ່ຽນໂຊນຕຶກລອງເບິ່ງເນາະ ໃຫ້ທ່ານຜູ້ຊົມໄດ້ຮັບຊົມບັນຍາກາດ. ທາງເທິງກໍໄຟອີກ ຄວັນຖ້າແຫຼະ ຖ້າປາປີ້ງລະ ຖ້າປາປີ້ງ ຖ້າປີ້ງປາແລ້ວ. ອັນນີ້ກໍເລີ່ມທ່ຽງແລ້ວເນາະ ເຈົ້າຂອງກໍຫິວເຂົ້າແລ້ວລະ. ຮຽນວິຊານຳຫຼວງປູ່ນາງເຂັມ ຢຽບໄຟບໍ່ເປັນຫຍັງ ຊື້ມາຈາກຮ້ານຈີນ. ຖືກປາກບໍ່ໄດ້ຈີ່ໜັງ. ຫຼັງຈາກທີ່ເພິ່ນເມື່ອຍສໍ້ແລ້ວ ກໍນອນຫຼັບຄັກປານຫຍັງ. ນີ້ບ່າວນ້ອຍກໍກຳລັງຊິປີ້ງປາເນາະ ປາໄນໂຕໜຶ່ງ ແລ້ວກໍປາດຸກ ໃສ່ໄວ້ກຳລັງກິນຢູ່ນະ. ມາເດີພີ່ນ້ອງ ມາເດີ ກິນເຂົ້ານຳກັນ ບາຍ ບາຍ ຄົນມັກບາຍ. ນາງເຂັມປີ້ງປາດຸກ ປີ້ງຈາກໜອງສົດໆ ດຳກໍຢາກນຳນີ້ ຄືເກົ່າ ມາໄຮ່ມາສວນຄືເກົ່າກັບພໍ່ສອງຄົນ. ດຽວຖ່າຍນີ້ແລ້ວກໍຊິລົງໄປເຮັດວຽກເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ບ່າວນ້ອຍກໍຊິອັບເດດຂ່າວສານກ່ຽວກັບສວນດວງດີເຮົາເນາະ. ແຊບຄັກພີ່ນ້ອງ ເບິດ ປາໜອງເນາະ ປາທຳມະຊາດ ບໍ່ໄດ້ເກືອຫົວອາຫານ. ປີ້ງປາຕຳບັກຖົ່ວ ກ້ຽງຄັບ ຈີ່ໜັງກໍບໍ່ຍັງ. ສຽງລົມວອຍວອຍ ມີໃຜຄອຍນ້ອງນາງຢູ່ບ້ານ. ເຊຮາຍ ສະບາຍດີ ສະຫວັດດີທ່ານຜູ້ຊົມ. ອັນນີ້ບໍ່ແມ່ນລາຍການທົ່ງພາເພີນຫຍັງເນາະ ພໍດີບ່າວນ້ອຍມີໂອກາດມາເບິ່ງສວນເນາະ ໃນມື້ພັກຜ່ອນວັນອາທິດ ພັກວຽກພັກງານ ກໍເລີຍມາຮົ້ວມາສວນ. ເຊິ່ງບ່າວນ້ອຍກໍໄດ້ເຮັດສວນກະເສດເນາະ ແບບປະສົມປະສານ ເຊິ່ງເປັນທີ່ຢູ່ໃນຊ່ວງກະສຽນເນາະ ຈາກກະສຽນໂຕອອກມາຈາກການງານ ແລ້ວກໍມາຢູ່ນີ້ແຫຼະ ແລ້ວກໍເຮັດໃຫ້ພໍ່ນຳ ພໍ່ເພິ່ນກໍມັກສວນ ເລີຍມາຢູ່ສວນເນາະ. ຕອນນີ້ບ່າວນ້ອຍກໍກຳລັງຊິກິນສົ້ມທ່ານຜູ້ຊົມ ນະ ນ້ຳແຈ່ວເຫ່ຍລະ ໝາກຂາມເນາະ ໝາກຂາມກັບແຈ່ວປາແດກ ແລ້ວກໍຜັກຂະແຍງ ຂະແຍງໃນນີ້ແຫຼະ ໃນສວນບ່າວນ້ອຍແຫຼະ ປອດສານພິດ ເພາະວ່າບໍ່ມີປຸຍ ເຊິ່ງເປັນດິນວ່າງເນາະ ເປັນດິນວ່າງເປົ່າ. ອັນນີ້ກະເຈົ້າດຳນີ້ ເປັນອົງຄະລັກ ຈະມາເຝົ້າສວນໃຫ້ ຄວາມດື້ສຸດຍອດ. ກ່ອນອື່ນ ຕອນຊິໄປເບິ່ງສວນກະມາເວົ້າກັນຄ່າວໆເນາະ. ບ່າວນ້ອຍເປັນຄົນມັກອິດສະຫຼະ ກໍຄືກັບຊ່ອງບ່າວນ້ອຍແຫຼະ ບ່າວນ້ອຍອິນດີ້ ອິນດີ້ກໍແປວ່າອິດສະຫຼະ ຖ່າຍໄດ້ທຸກຢ່າງ ມີທຸກຢ່າງ. ຈັກໜ້ອຍ ເພາະວ່າທ່ານຜູ້ຊົມໄດ້ເຫັນມື້ກ່ອນໄປຖ່າຍງານບຸນ ໄປຖ່າຍວົງດົນຕີ ພັດມື້ນີ້ມັນມາຖ່າຍທົ່ງໄຮ່ທົ່ງນາໃຫ້ເບິ່ງ. ເອົ້າ ຈັກໜ້ອຍຈຳແນກຊ່ອງບໍ່ໄດ້ນະ ຊ່ອງບ່າວນ້ອຍກໍຂຽນໄວ້ຢູ່ ບ່າວນ້ອຍອິນດີ້ ເຮັດກ່ຽວກັບສະຖານທີ່ທ່ອງທ່ຽວ ແລະ ຄວາມບັນເທີງ ຈະມີຕາມນີ້ເນາະ ສອງຢ່າງ ສະຖານທີ່ທ່ອງທ່ຽວ ແລະ ຄວາມບັນເທີງ ທີສອງເນາະ. ເສັ້ນທາງທີ່ບ່າວນ້ອຍເລືອກກໍຄືສວນກະເສດນີ້ລະ ເສດພໍພຽງ ວິຖີຊີວິດແບບພໍພຽງ ຈະເປັນທີ່ຢູ່ໃນອະນາຄົດ. ຄາດການວ່າຈະແລ້ວສົມບູນແບບປະມານ 5-6 ປີພຸ້ນແຫຼະ ຕົ້ນທຶນໜ້ອຍເນາະ ຈະຄ່ອຍສ້າງຄ່ອຍເຮັດໄປ. ສິ່ງໜຶ່ງທີ່ມັກທີ່ສຸດກໍຄືເລື່ອງນີ້ແຫຼະ ມັນເປັນອິດສະຫຼະຂອງເຮົາເນາະ ຖ້າວ່າເຮົາເຮັດໄດ້ແລ້ວ ທີ່ວ່າສົມບູນກໍຄືບໍ່ມີເງິນຈັກກີບກໍສາມາດຢູ່ໄດ້ໃນພາຍໃນອາທິດໜຶ່ງເນາະ ແບບບໍ່ໃຊ້ຈ່າຍ ກໍຈະຫາຢູ່ຫາກິນຕາມສວນຕົວເອງນີ້ແຫຼະ. ນັ້ນຖືວ່າຜົນສຳເລັດອີກເລື່ອງໜຶ່ງ. ຕອນນີ້ບ່າວນ້ອຍກໍເຮັດວຽກເຮັດງານໄປນຳ ເກັບເງິນແລ້ວກໍມາເຮັດສວນນີ້ແຫຼະ. ສວນກໍເລີ່ມຕົ້ນໄດ້ຫວ່າງບໍ່ດົນເນາະ ໄດ້ປະມານ 5-6 ເດືອນ. ຕອນນີ້ກໍວາງແຜນ ກຳລັງປູແບບ ສ້າງແບບເນາະ ຄືຫຼັກໆເລື່ອງນ້ຳ ແລ້ວກະລະບົບນ້ຳ ນ້ຳເຮົານີ້ແຫຼະເນາະ ຈະເຈາະນ້ຳບາດານ ນ້ຳໜອງ ແລ້ວກະຂຸດຄອງ ຄອງໃສ່ໄກ່. ຫຼັງຈາກນັ້ນເຮົາກໍຈະລົງປູກພືດ ຕອນນີ້ກໍປູກກັບຂ້າວໄປຢ່າງສອງຢ່າງ. ຮັບຊົມກັນຕໍ່ໄດ້ເນາະ. ຜິດພາດປະການໃດກໍຕ້ອງຂໍກາບຂໍໂທດຂໍອະໄພມາຍັງທີ່ນີ້ເນາະ. ເບິ່ງແບບເພີນໆ ບ່າວນ້ອຍບິນດີກະເປັນຄົນມັກມ່ວນຢູ່ ແຕ່ວ່າບໍ່ຕະຫຼົກ ກໍພະຍາຍາມໃຫ້ມັນຕະຫຼົກເນາະ ບໍ່ເປັນໂຕຂອງຕົວເອງດີກວ່າ. ວ່າຊັ້ນລະ ເວົ້າກ່ຽວໄປກ່ຽວມາຄືເກົ່າ. ກິນສົ້ມ. ຄັກໆ. ກຳລັງຊິນລົດນີ້ ກັບເຮືອນບັດນີ້ ເຮັດລຳ.